ທັກທາຍສະບາຍດີທຸກຄົນ, ມື້ນີ້ເຮົາຈະມາປູກເຫັດເຟືອງໂດຍທີ່ບໍ່ໃຊ້ເຟືອງເນາະ. ກ່ອນອື່ນໝົດ ເຮົາກະມາເອົາແປ້ງນີ້ແຫຼະ, ຕຽມແປ້ງ, ແປ້ງຕ້ອງເປັນແປ້ງມັນເດີທຸກຄົນ. ກ່ອນຈະເອົາແປ້ງລົງໄປເທ ເຮົາຕ້ອງຫົດນ້ຳນານໃຫ້ມັນຊຸ່ມກ່ອນ ແລ້ວກະເທແປ້ງໃຫ້ມັນທົ່ວໝົດ. ແລ້ວເຮົານຳເອົາແປ້ງທີ່ເຮົາຈະປະສົມກັບນ້ຳເນາະ ມາປະສົມກັບນ້ຳອີກເຄິ່ງໜຶ່ງ ແລ້ວກະໂຄລົນໂຄລົນຈົນມັນເຂົ້າເນື້ອເຂົ້າໜັງມັນ ຫຼືວ່າໃຫ້ມັນລະລາຍເລີຍກະໄດ້ ຈົນມັນມຸ່ນໆພຸ້ນແຫຼະ. ເຮົາກະຕຽມແປ້ງອີ່ຫຍັງລຽບຮ້ອຍ. ຫຼັງຈາກນັ້ນເຮົາກະນຳແປ້ງທີ່ເຮົາປະສົມລຽບຮ້ອຍເນາະ ມາຫົດສວນອີກເທື່ອໜຶ່ງ, ຫົດຈົນມັນປຽກມັນຊື່ນພຸ້ນແຫຼະ. ຫົດໄປຫົດໄປພຸ້ນແຫຼະ ເພາະວ່າຄວາມຕ້ອງການເຮົາກໍຄືແບບວ່າເຮົາຢາກໃຫ້ນານເຮົານີ້ມັນຊຸ່ມທີ່ສຸດເນາະ, ຊຸ່ມຈົນວ່າມັນໝາດພຸ້ນແຫຼະ. ເພາະວ່າເຮົາຈະຫົດແບບວ່າໃຫ້ມັນທົ່ວໝົດຫັ້ນນະ ບໍ່ໃຫ້ມັນຟູຈັກບ່ອນເລີຍ. ຫຼັງຈາກທີ່ເຮົາຫົດແລ້ວເນາະ ເຮົາຈະມານຳມັນ ບໍ່ວ່າຈະເປັນແປ້ງ ບໍ່ວ່າຈະເປັນຫົວເຊື້ອ ແລ້ວກະຕົວເລັ່ງຫົວເຊື້ອ ແລ້ວກະທີ່ສຳຄັນຄືເຊື້ອເຫັດເຟືອງເນາະ ທີ່ເຮົາໄດ້ຕຽມໄວ້ກໍຄືນີ້ ຫົກກ້ອນເນາະ. ເພາະວ່າຂະໜາດນານເຮົາກະຄືຊິປະມານນັ້ນເນາະ ທີ່ຂ້ອຍກະໄວ້ຫັ້ນນະ. ອັນນີ້ມັນຈະເປັນແບບລຸ້ນທົດລອງຂອງຂ້ອຍເນາະ ວ່າມັນຈະໄປຮອດໃສ ວ່າມັນຊິເກີດຫຼືບໍ່ເກີດ ເຮົາກະມາເບິ່ງກັນອີກເທື່ອໜຶ່ງເນາະ. ກ່ອນອື່ນຂ້ອຍກະນຳເຊື້ອເຫັດເຟືອງທີ່ຂ້ອຍໄດ້ສັ່ງມາ ມາປະສົມຫົວອາຫານມັນນີ້ແຫຼະ, ຕົວເລັ່ງຫົວເຊື້ອຂອງເຫັດເຟືອງ ເຮົາກະໃສ່ແນວລະເຄິ່ງເນາະ, ອາຫານເສີມເຮົາກະໃສ່ແນວລະເຄິ່ງເຂົ້າໄປ. ໃສ່ກະເອົານີ້ແຫຼະ, ເຮົາວ່າເຮົາຊິກະເອົາສ່ຳໃດຫັ້ນນະ ເຮົາກະເອົາ, ເພາະວ່າຂ້ອຍກະເອົາແນວລະເຄິ່ງແຫຼະ. ຫຼັງຈາກນັ້ນແປ້ງອີກ ເຮົາກະນຳມາ ເຮົາກະໃສ່ເຄິ່ງໜຶ່ງ ເພາະວ່າເຮົາຈະບໍ່ໄດ້ໃສ່ໝົດເນາະ, ສ່ຳກັບ 12 ຫັ້ນແຫຼະ 12 ຫົວ ເຮົາກະກະເອົາແຫຼະ. ຫຼັງຈາກເຮົາເອົາສ່ວນປະສົມທີ່ເຮົາໄດ້ເທລົງໄປ ແລ້ວກະມາຄົນໃຫ້ມັນເຂົ້າກັນ ຈົນກວ່າເນື້ອໜັງມັນຊິເຂົ້າກັນໄປທັງເບິດຫັ້ນແຫຼະ. ເນື້ອຂອງເຫັດເຟືອງເນາະ ເຮົາຈະໂຄລົນໂຄລົນໂຄລົນຫັ້ນນະ ໃຫ້ມັນເຂົ້າກັນທັງໝົດ, ຄັນຊັ້ນເຮົາໄປປູກມັນບໍ່ຂຶ້ນໄດ໋. ຫຼັງຈາກທີ່ເຮົາຕຽມເຊື້ອເຫັດເຟືອງແລ້ວ ເຮົາກໍມາຕຽມນີ້ຕໍ່ ຄືຜັກຕົບບໍ. ຖ້າໃຜມີກ້ານກ້ວຍກໍສາມາດເອົາກ້ານກ້ວຍເນາະ, ເພາະວ່າຂ້ອຍເອົາສອງຊະນິດເລີຍ, ບໍ່ວ່າຈະເປັນກ້ານຜັກຕົບ ມາຝັກຈົນມຸ່ນໆພຸ້ນເນາະ ຕຽມໄວ້. ເຮົາກະກະເອົາປະລິມານຂອງມັນວ່າເຮົາຊິໄປໃສ່ສວນເຮົາເທົ່າໃດເທົ່າໃດເນາະ, ແລ້ວແຕ່ຄົນຈະນຳໄປເຮັດເນາະ ວ່າຂະໜາດສວນເຮົາເທົ່າໃດ, ເຮົາກະລອງກະເບິ່ງ. ຄືຂ້ອຍນະ ຂ້ອຍຈະໄດ້ສອບໜຶ່ງເລີຍນະ, ຂ້ອຍເອົາມານີ້ບໍ່ແມ່ນໜ້ອຍໆ. ຫຼັງຈາກທີ່ເຮົາຕຽມໄວ້ແລ້ວໝົດ ບໍ່ວ່າຈະເປັນເຊື້ອເຫັດເຟືອງເນາະ ແລ້ວກະຜັກຕົບທີ່ເຮົາໄດ້ຕຽມໄວ້ເນາະ, ເນົ່າ ແຮງເນົ່າແຮງດີເດ້ຜັກຕົບນີ້. ເຮົາຕັດມາ ຂ້ອຍໄດ້ຕັດສອງມື້ແລ້ວ ແຕ່ວ່າຂ້ອຍມາຕຽມໄວ້. ເຮົາຕຽມທຸກສິ່ງທຸກຢ່າງແລ້ວໝົດ ເຮົາກໍເອົາຫົວເຊື້ອເນາະ ລົງໄປໂຮຍໃນນານນະ ໃຫ້ມັນທົ່ວຈົນໝົດເດີ. ບໍ່ໃຫ້ມັນມີບ່ອນໃດເລີຍນະ ເຫັດນັ້ນນະ ໃຫ້ມັນ ກະວ່າໃຫ້ມັນເກີດເບິດນະ, ບ່ອນໃດກໍກະໃຫ້ມັນເກີດໝົດ. ມີແຕ່ເຮົາໂຮຍໄປໂຮຍໄປ ໃຫ້ມັນທົ່ວໝົດ ທົ່ວໝົດນານຫັ້ນແຫຼະ. ເບິ່ງເອົາ ເພື່ອຊິໄດ້ຄລິບໜຶ່ງ. ຍອມຮັບເລີຍວ່າຄລິບນີ້ເປັນຄລິບທີ່ຂ້ອຍເມື່ອຍທີ່ສຸດເລີຍນະ ທີ່ຂ້ອຍເຮັດມານະ. ນີ້ແຫຼະ ປູກເຫັດເຟືອງ ແຕ່ວ່າໃຈມັກ ນີ້ແຫຼະ ໃຈມັກ ກໍເລີຍເຮັດໃຫ້ເບິ່ງນີ້ເນາະ. ເຮົາຈະມາທົດລອງກັນເລີຍວ່າເຮົາຈະປູກໃນດິນໂດຍທີ່ບໍ່ມີເຟືອງ. ແຕ່ກ່ອນຂ້ອຍຈະໂຮຍເຊື້ອເຫັດເຟືອງນີ້ ຂ້ອຍຊິໄດ້ໃສ່ຂີ້ໄກ່ກັບຂີ້ງົວໄປແລ້ວ ເພາະວ່າຂ້ອຍໃສ່ຝຸ່ນຄອກເດ້. ຂ້ອຍຈະປູກແບບນີ້ເນາະ ແລ້ວກໍໂຮຍເຊື້ອເຫັດເຟືອງໃຫ້ມັນທົ່ວໝົດ ທົ່ວໝົດນານເລີຍ ກໍຈະປະມານນີ້ເນາະ. ແລ້ວຂ້ອຍກໍນຳນ້ຳມາຫົດອີກເທື່ອໜຶ່ງ ເພື່ອຫຍັງ? ເພື່ອບໍ່ໃຫ້ເຊື້ອເຫັດເຟືອງມັນຟູມັນປິວເນາະ, ໃຫ້ມັນທົ່ວໝົດ ໃຫ້ມັນມີຄວາມຊື້ນຄວາມຫຍັງ ໃຫ້ມັນດູດນ້ຳນະ. ບາດເວລາມັນເກີດ ເຊື້ອມັນຈຶ່ງເດີນ ມັນຈຶ່ງແຕກງ່າຍເນາະ. ຫົດຈົນມັນຊຸ່ມໝົດພຸ້ນເດີທຸກຄົນ, ຫົດກັບໄປກັບມານີ້ແຫຼະ ຈົນມັນທົ່ວໝົດນານ ຈົນກວ່າຈະບໍ່ມີສີຂາວໆຂຶ້ນ ຄືແບບນີ້ ໂອເຄເລີຍ. ຫຼັງຈາກນັ້ນກໍນຳກ້ານຜັກຕົບທີ່ເຮົາຕຽມໄວ້ເນາະ ເຮົາກໍມາໂຮຍ ໂຮຍອີກເທື່ອໜຶ່ງ ໂຮຍໃສ່ນານເຮົາ ໂຮຍໃຫ້ທົ່ວໝົດເລີຍຄືເກົ່າຫັ້ນແຫຼະ ໃຫ້ທົ່ວໝົດທັງນານ. ນີ້ກໍຈະປະມານນີ້ແຫຼະ ນີ້ ໃຫ້ມັນປົກເຊື້ອເຫັດເຟືອງຂອງເຮົາໄວ້ໝົດເລີຍ ເພື່ອບັດເວລາມັນເກີດມັນແຕກໃຫຍ່ ມັນຈັ່ງມີໝ່ອງຈັບໝ່ອງຫຸ້ມເນາະ. ແລ້ວກໍອີກຢ່າງ ເຊື້ອໂຕນີ້ມັນຈະສ້າງອາຍຮ້ອນຂຶ້ນມາ ແລະ ໂຕນີ້ມັນຈະເປັນໂຕຄວບຄຸມອຸນຫະພູມເລີຍກໍມີ ທີ່ຂ້ອຍຄິດໄດ໋ ເວລາເຮົາເອົາແບບກ້ານຜັກ ຫຼືວ່າຮາກຜັກລົງໄປເນາະ. ຫຼັງຈາກທີ່ເຮົາຕຽມແລ້ວໝົດນີ້ແຫຼະ ເຮົາກໍເອົາຜ້າມາປົກເລີຍ ຜ້າມາປົກສວນເຮົາ ປົກໝົດແຫຼະ ເພື່ອບໍ່ໃຫ້ລົມເຂົ້າເດີທຸກຄົນ ປົກໝົດເລີຍ. ແມ້ແຕ່ປ່ອງໜຶ່ງກໍບໍ່ໃຫ້ ໃຫ້ມີຢູ່ ແຕ່ວ່າໃຫ້ມີແຕ່ຮູອາກາດນະ ແຕ່ວ່າບໍ່ໃຫ້ລົມເຂົ້າ. ເຮົາປົກໃຫ້ມັນແອ້ມທັງໝົດເລີຍ ບໍ່ວ່າຈະເປັນທັງໜ້າທັງຫຼັງ ຫາຫຍັງມາຕິງກໍໄດ້ນີ້. ຄລິບການປູກເຫັດເຟືອງເຮົາກໍຈະໝົດ ເທົ່ານີ້ເນາະ. ຝາກທຸກຄົນຕິດຕາມແດ່ເດີ ຄລິບຕໍ່ໄປເນາະ ຫຼືວ່າ EP ຕໍ່ໄປ ເຮົາຈະມາຕັດເຊື້ອເຮັດເຟືອງກັນເນາະ ວ່າມັນຈະເດີນຫຼືບໍ່ເດີນ.